ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີເຂົ້າມາທັງແປດງານເລີຍເດີ. ຜູ້ໃດທີ່ຢາກໄດ້ງານ ຢ່າລືມເຂົ້າມາກອກໃບສະໝັກກັນເນາະ. ງານທີໜຶ່ງຈະເປັນງານຊ່າງທຳຜົມ ຕ້ອງການສອງຄົນເນາະ, ເປັນງານໄປກັບ ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ ຫຼືວ່າຄົນລະ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ອຸດົມສຸກ ຫຼືວ່າຢູ່ປະເວດເນາະ. ສະຖານທີ່ທຳງານນີ້ເປັນຮ້ານເສີມສວຍ ຕ້ອງການສອງຄົນ ເຂົ້າງານ 9 ໂມງ ເລີກງານ 19 ໂມງ 00 ນາທີເນາະ. ແລະ ງານທີສອງ ອັນນີ້ຈະເປັນງານແມ່ບ້ານ ແມ່ບ້ານໄປກັບ ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ວົງແຫວນສາທອນເນາະ, ຕ້ອງການໜຶ່ງຕຳແໜ່ງ. ນາຍບ້ານນາຍຈ້າງນີ້ມີກັນຢູ່ສີ່ຄົນ, ເຂົ້າງານນີ້ 8 ໂມງ 00 ເລີກງານນີ້ 17 ໂມງ 30 ນາທີ. ແລະ ງານທີສາມ ຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ດອນເມືອງ, ນາຍບ້ານນາຍຈ້າງນີ້ມີກັນຢູ່ສີ່ຄົນ, ບໍ່ມີສັດລ້ຽງເນາະ. ແລະ ງານທີສີ່ນີ້ຈະເປັນງານແມ່ບ້ານກຶ່ງດູແລຜູ້ສູງອາຍຸ, ເງິນເດືອນແມ່ນເລີ່ມຕົ້ນຢູ່ທີ່ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ແຈ້ງວັດທະນະ 14 ເນາະ, ນາຍບ້ານນາຍຈ້າງມີກັນຢູ່ສອງຄົນ, ບໍ່ມີສັດລ້ຽງ. ແລະ ງານທີຫ້າຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ ເຖິງ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ເພັດກະເສມ 69, ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ບໍ່ມີສັດລ້ຽງເນາະ. ແລະ ງານທີຫົກ ອັນນີ້ຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ງາມວົງວານ, ນາຍບ້ານນາຍຈ້າງນີ້ມີກັນຢູ່ສອງຄົນ, ມີໝາສອງໂຕເນາະ, ຕ້ອງຂໍຄົນທີ່ຮັກໝາ ເພາະວ່າຕ້ອງໄປດູແລໝາ ແລະ ໃຫ້ອາຫານໝານຳ. ງານທີເຈັດ ອັນນີ້ຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ຈັງຫວັດອຸດອນລາຊະທານີ, ນາຍບ້ານນາຍຈ້າງມີກັນຢູ່ຫ້າຄົນ, ມີແມວສອງໂຕ, ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້ ຫຼືວ່າໄປພາກອີສານໄດ້ເນາະ. ແລະ ງານສຸດທ້າຍ ງານທີແປດເນາະ ຈະເປັນງານລ້ຽງໝາ, ຕ້ອງການຜູ້ຊາຍໜຶ່ງຕຳແໜ່ງເນາະ, ເຮັດງານຢູ່ສຸຂຸມວິດ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ, ເດືອນໜຶ່ງມີວັນຢຸດໃຫ້ສອງວັນເນາະ. ບ່ອນເຮັດງານນີ້ເປັນສະຖານທີ່ລ້ຽງໝາ ຫຼືວ່າເປັນຟາມໝາເລີຍເນາະ. ຜູ້ໃດທີ່ຕ້ອງການງານໃນແປດງານນີ້ ສາມາດເຂົ້າມາກອກໃບສະໝັກກັນໄດ້ເດີ. ບໍລິສັດເປີດທຸກມື້ເວລາ 8 ໂມງເຄິ່ງ ຮອດ 6 ໂມງແລງເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານຄືເກົ່າ. ສຳລັບມື້ນີ້ສະບາຍດີ.